ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງທຳອິດນີ້ເຮົາມາຕິດຕາມກັນທີ່ ຫຼາຍກວ່າ 80 ປະເທດເຫັນດີການສ້າງແຜນຍຸຕິການໃຊ້ເຊື້ອເພີງຟອສຊິລ. ຫຼາຍກວ່າ 80 ປະເທດໄດ້ສະໜັບສະໜູນຂໍ້ສະເໜີຂອງບຣາຊິນ ກ່ຽວກັບການເຈລະຈາແຜນການດຳເນີນການລົບລ້າງເຊື້ອເພີງຟອສຊິລ ຢູ່ໃນກອງປະຊຸມຄັ້ງທີ 30 ບັນດາຝ່າຍເຂົ້າຮ່ວມກອບສົນທິສັນຍາຂອງສະຫະປະຊາຊາດກ່ຽວກັບການປ່ຽນແປງຂອງດິນຟ້າອາກາດ COP30 ເຊິ່ງພວມດຳເນີນຢູ່ນະຄອນບຣາຊິນ. ຄຽງຄູ່ກັນນັ້ນ, ຍັງມີບາງປະເທດຮຽກຮ້ອງໃຫ້ຍົກສູງຄວາມຄາດຫວັງເຈລະຈາ ແລະ ແກ້ໄຂສາເຫດຕົ້ນຕໍຂອງການປ່ຽນແປງດິນຟ້າອາກາດໄດ້ເພີ່ມຂຶ້ນຫຼາຍພໍສົມຄວນ. ໃນຊຸມວັນຜ່ານມາ, ບັນຍາກາດຟົດຟື້ນດັ່ງກ່າວໄດ້ສະແດງໃຫ້ເຫັນຢ່າງຈະແຈ້ງໃນກອງປະຊຸມຖະແຫຼງຂ່າວທີ່ໄດ້ດຳເນີນໃນວັນດຽວກັນ, ດ້ວຍການເຂົ້າຮ່ວມຂອງບັນດາລັດຖະມົນຕີທີ່ມາຈາກໂກລົມບີ, ແອສປາຍ, ອັງກິດ, ເຄນຢາ, ເຢຍລະມັນ, ສຸແອັດ ແລະ ນອກແວ, ເຊິ່ງເປັນປະເທດຜະລິດນ້ຳມັນອາຍແກັສຂະໜາດໃຫຍ່. ທ່ານ ລູລາດາ ປະທານາທິບໍດີບຣາຊິນ ໄດ້ຍົກອອກແນວຄວາມຄິດສ້າງແຜນການໃນວາລະໄຂກອງປະຊຸມ COP30 ແລະ ນີ້ຖືແມ່ນບຸລິມະສິດແຖວໜ້າໃນໂຄງການດຳເນີນງານຂອງກອງປະຊຸມ. ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຂ່າວງານຕະຫຼາດນັດເຊື່ອມຈອດການພົວພັນການຄ້າຫວຽດນາມ-ລາວ ປະສົບຜົນສຳເລັດຢ່າງຈົບງາມ. ພິທີປິດງານຕະຫຼາດນັດເຊື່ອມຈອດການພົວພັນການຄ້າ ແລະ ເຜີຍແຜ່ໂຄສະນາຜະລິດຕະພັນຂອງວິສາຫະກິດຫວຽດນາມ-ລາວ ປີ 2025 ໄດ້ຈັດຂຶ້ນຢູ່ຫໍປະຊຸມ ແລະ ງານວາງສະແດງສາກົນລາວ ລາວໄອເຕັກ ທີ່ນະຄອນຫຼວງວຽງຈັນ. ງານຕະຫຼາດນັດໄດ້ນຳມາເຊິ່ງປະສິດທິຜົນ ແລະ ໝາກຜົນທີ່ຕັ້ງໜ້າ, ດຶງດູດບັນດາອົງການ, ກົມກອງ, ວິສາຫະກິດ ແລະ ປະຊາຊົນສອງປະເທດເຂົ້າຮ່ວມເປັນຈຳນວນຫຼວງຫຼາຍ. ພາຍຫຼັງການຈັດຕັ້ງເປັນເວລາ 4 ວັນ, ງານຕະຫຼາດນັດໄດ້ດຶງດູດນັກທ່ອງທ່ຽວເກືອບ 8,000 ເທື່ອຄົນມາຢ້ຽມຢາມ, ຊື້ເຄື່ອງ ແລະ ເຊື່ອມຈອດການພົວພັນການຄ້າ, ມີ 144 ຮ້ານ. ຈຸດພົ້ນເດັ່ນຂອງງານຕະຫຼາດນັດແມ່ນການວາງສະແດງແນະນຳບັນດາຮູບພາບກ່ຽວກັບສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ, ຮູບພາບກອງທັບປະຊາຊົນຫວຽດນາມໃນການກໍ່ສ້າງ ແລະ ພັດທະນາເສດຖະກິດ, ສົມທົບກັບການປ້ອງກັນຊາດ, ການທູດປ້ອງກັນຊາດ, ຮູບພາບກ່ຽວກັບຜະລິດຕະພັນ ແລະ ການບໍລິການດ້ານອຸດສາຫະກຳປ້ອງກັນຊາດ, ເສດຖະກິດໃຊ້ໄດ້ສອງຢ່າງຂອງບັນດາວິສາຫະກິດ ຂຶ້ນກັບກົມໃຫຍ່ອຸດສາຫະກຳປ້ອງກັນຊາດ ແລະ ເຂດວາງສະແດງແນະນຳວັດທະນະທຳຫວຽດນາມ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.